ກັບກະດູກໝູຈ້າ ມື້ເຊົ້າຢູ່. ແອບລໍ ບໍ່ໄດ້ກິນເຜັດນະ ແຕ່ວ່າເຜັດໃສ່ໜ້ອຍໜຶ່ງ ກໍເລີຍເພີ່ມບັກລໍເອົາ ໃຫ້ສ່ຳຫ້າທຸກຄົນ. ສຸດຍອດ. ຕົ້ມກະດູກໝູເປື່ອຍໆ ມາອ່ອມໃສ່ຜັກຂົມ ຜັກລວມ. ແຊບຄືກັບຜູ້ມັກອີກແລ້ວ.